ອ້ ສັ່ນແທ້ນີ້. ໂອ້ ມືລະສັ່ນເລີຍນະ. ຄືສັ່ນແຮງແທ້ນ້ອງສອນ? ສັ່ນ ບໍ່ເຄີຍຈັບ. ບໍ່ເຄີຍຈັບ. ຂອບໃຈ ຂອບໃຈ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຂອບໃຈ ຂອບໃຈ. ດີໃຈ ດີໃຈ. ໂອ້ຍ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂອ້ ຂອບອົກຂອບໃຈທາງ ພີ່ນ້ອງເອີຍເນາະ ຫຼັງຈາກຝົນຕົກກະໜ່ຳຫວັ່ນໄຫວມາຕອນແລງວານນີ້ ຕື່ນເຊົ້າມາກະຂຽວສະອູ້ສະອຸ່ມຢູ່ພີ່ນ້ອງເອີຍເນາະ ເຮັດໃຫ້ຊຸ່ມເຢັນດີເນາະ. ໂທ້ ຕັດພາບຫັນມາທາງນີ້ພີ່ນ້ອງເອີຍ ກະເປັນທາງເຮືອນຄົວ ເຊຊ້າຍອຽງຂວາຢູ່ວ່າຊັ້ນພີ່ນ້ອງເອີຍເນາະ ທາງເຮືອນນ້ອງສອນຄົນຂະຫຍັນເນາະ ຂອງພໍ່ ຫຼືວ່າຂອງຄອບຄົວ ກໍມີແຕ່ນ້ອງເພິ່ນນີ້ແຫຼະເນາະ ທີ່ຄອຍສູ້ວຽກສູ້ງານ ແລກກັບຮ່າງກາຍຢ່າງອິດເມື່ອຍຂອງລາວ ພີ່ນ້ອງເອີຍເນາະ. ມາທາງດ້ານຫຼັງກະຜຸ ມາທາງດ້ານຂ້າງກະພັງ ໄປທາງດ້ານໜ້າກະເພ ພີ່ນ້ອງເອີຍເນາະ. ສຳລັບເຮືອນຊານລານແປ້ນຂອງນ້ອງສອນເພິ່ນນີ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທາງບ່າວບຸນສາລະວັນເປີດຄລິບເປີດພາບອອກມາເປັນມື້ຂອງວັນອັງຄານເນາະ ວັນທີ 5 ພີ່ນ້ອງເອີຍເນາະ. ມື້ນີ້ກະເປັນເຊົ້າອີກມື້ໜຶ່ງທີ່ຄ່ອນຂ້າງບັນຍາກາດສົດຊື່ນເນາະ ຜົນລະພືດ ຜັກຫຍ້າອາອຸ່ນ ພີ່ນ້ອງເອີຍ ຂຽວສະອູ້ສະອຸ່ມຢູ່ເດີພີ່ນ້ອງເດີ. ເອົາ ກໍເປັນມື້ດີອີກມື້ໜຶ່ງສຳລັບຂອງນ້ອງສອນເດີພີ່ນ້ອງເດີເນາະ. ເອົາ ຫຼາຍຜູ້ຫຼາຍຄົນກະຢາກຮູ້ຫັ້ນແຫຼະເນາະ ມື້ດີຂອງນ້ອງເພິ່ນແມ່ນມື້ຫຍັງເນາະ ຫຼືວ່າຊິມີຫຍັງມາໃຫ້ສຳລັບນ້ອງເພິ່ນ ພີ່ນ້ອງເອີຍ. ບ່າວບຸນຍັງບໍ່ໄດ້ບອກນ້ອງສອນ ບໍ່ໄດ້ເກີ່ນ ບໍ່ໄດ້ບອກໄວ້ລ່ວງໜ້າ ພີ່ນ້ອງເອີຍ. ບ່າວບຸນກະບໍ່ໄດ້ຮູ້ ສຳລັບມື້ວານນີ້ ເຮົາກະມາຮູ້ມື້ຄືນນີ້ເນາະ ວ່າທາງນ້ອງສອນເພິ່ນນີ້ ມີທາງແມ່ໃຈດີ ແມ່ໃຈບຸນ ພີ່ນ້ອງເອີຍເນາະ. ເພິ່ນກະໄດ້ສົ່ງງົບປະມານໃຫ້ຊື້ໂທລະສັບເຄື່ອງໃໝ່ງາມໆ ມາໃຫ້ກັບນ້ອງສອນເພິ່ນ ພີ່ນ້ອງເອີຍ. ບ່າວບຸນບໍ່ກ້າເວົ້າດັງເນາະ ນ້ອງເພິ່ນຢູ່ໃນເຮືອນຢູ່ວ່າຊັ້ນ ຄືວ່າຖາມທາງພໍ່ເພິ່ນວ່າ ນ້ອງສອນຍັງບໍ່ລຸກ. ປົກກະຕິນ້ອງສອນເພິ່ນຕື່ນແຕ່ເຊົ້າໄດ໋ ພີ່ນ້ອງເອີຍເນາະ ແຕ່ມື້ນີ້ຄືວ່າຍັງບໍ່ລຸກວ່າຊັ້ນ ເພາະເພິ່ນວ່ານ້ອງເພິ່ນເປັນໄຂ້ເຈັບຫົວວ່າຊັ້ນ. ສົງໄສແຂກຝົນຕາກຝົນສູ້ວຽກສູ້ງານມື້ວານນີ້ບໍ່ຈັກ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ພີ່ນ້ອງເອີຍ ທາງບຸນສາລະວັນ ກ່ອນຊິເຂົ້າຮັບຊົມຄລິບນີ້ເດີພີ່ນ້ອງເດີ ຂໍກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນສາລະວັນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນ ຂອບອົກຂອບໃຈເນາະ ທາງແມ່ໃຈດີ ແມ່ໃຈບຸນເນາະ ເພິ່ນກະບໍ່ໃຫ້ອອກຊື່ສຽງລຽງນາມເນາະ ກໍຂໍໃຫ້ທາງບ່າວບຸນນີ້ເປັນສະພານບຸນໃຫ້ ຊື້ໂທລະສັບໃຫ້ນ້ອງສອນເພິ່ນແດ່ວ່າຊັ້ນເນາະ. ກະບາບກະເບາະ ຫຼືວ່າເອັນດູສົງສານນ້ອງສອນເພິ່ນນີ້ແຫຼະເນາະ ເປັນຄົນທຸກຄົນຍາກເນາະ ລຳບາກຂາດແຄນ ຫາໄດ້ມາແຕ່ລະມື້ກະພໍໄດ້ແຕ່ຊື້ ເກັບໄວ້ຊື້ໝາກພິກ ປາແດກ ແປ້ງນົວ ຊື້ກັບເຂົ້າ ຊື້ຕົ້ມໝີ່ ຊື້ໄຂ່ມາກິນ ຫຼືວ່າໄວ້ໃສ່ແຕ່ນ້ຳມັນໄປໄຮ່ ພີ່ນ້ອງເອີຍເນາະ. ໄປຮັບຈ້າງເຂົານີ້ບໍ່ແມ່ນຫຍັງ ພີ່ນ້ອງ ນ້ອງເພິ່ນນີ້ໄປຮັບຈ້າງເພື່ອຢາກໄດ້ເງິນມານີ້ ຂີ່ລົດ ໃສ່ນ້ຳມັນລົດ ຂີ່ໄປໄຮ່ໄປສວນເຈົ້າຂອງເອງ ເພາະວ່າຮົ້ວສວນເນາະ ໄຮ່ຂອງນ້ອງສອນນີ້ ຖາມນ້ອງແຊມື້ວານນີ້ວ່າໄກ ໄກແຮງເລີຍແຫຼະ. ຖ້າວ່າຍ່າງດ້ວຍເທົ້າ ຫຼືວ່າຍ່າງດ້ວຍຂານີ້ ໄປຮອດສວນເພິ່ນນີ້ ໄປຕັ້ງແຕ່ເຊົ້າ ຮອດນີ້ກໍປະມານທ່ຽງວ່າຊັ້ນ. ປາດໂທ້ ແຕ່ ຖືວ່າໃຊ້ເວລາດົນພໍສົມຄວນ ຖືວ່າໄກ. ສະເພາະນ້ອງເພິ່ນຈັ່ງວ່າຢາກໄປຫາເຮັດວຽກຮັບຈ້າງ ພໍໄດ້ເງິນມາໃສ່ນ້ຳມັນ ໄດ້ເງິນມື້ລະ 50 ບາງເທື່ອໄປຂຸດຂຸມກ້ວຍເນາະ ມື້ລະ 50 ຕື່ນເຊົ້າມາເຕີມນ້ຳມັນໃສ່ໄປສວນ ພີ່ນ້ອງເອີຍເນາະ. ໄຄກວ່າຍ່າງວ່າຊັ້ນເນາະ ກໍໄຄກວ່າຫຼາຍຢູ່ເດ້ພີ່ນ້ອງ. ນ້ອງເພິ່ນຂີ່ລົດໄປນີ້ກໍປະມານຊົ່ວໂມງໜຶ່ງຮອດຢູ່ວ່າຊັ້ນ ລົດຈັກນີ້ເນາະ ລົດອີ່ຫ້າງບືນເພິ່ນນີ້ເນາະ. ເອົາ ຈັ່ງໃດກໍບຸນກະ ກ່ອນອື່ນນະ ຕ້ອງຂໍຂອບຄຸນ ຂອບຄຸນ ຂອບຄຸນຂອບໃຈເດີ ທາງແມ່ໃຈດີ ແມ່ໃຈບຸນເນາະ ທີ່ຊົດຊ່ວຍທາງນ້ອງສອນເພິ່ນເນາະ. ກະຜົນບຸນທີ່ແມ່ໄດ້ສ້າງມາ ໄດ້ເຮັດມາກັບນ້ອງສອນເພິ່ນນີ້ ກໍຂໍໃຫ້ກັບຄືນຫາແມ່ ແລະວ່າຄອບຄົວຂອງແມ່ເນາະ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ເດີ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ບໍ່ວ່າແມ່ຊິເຮັດທຸລະກິດການງານໃດໆ ກໍຂໍໃຫ້ແມ່ຈະເລີນຈະເລີນໃນໜ້າທີ່ການງານເດີແມ່ເດີເນາະ ສາທຸ. ບ່າວບຸນກໍຮູ້ສຶກດີໃຈຫຼາຍແທນນ້ອງເພິ່ນເນາະ ນ້ອງເພິ່ນກໍເກີດໄດ້ໃຫຍ່ມາ ບໍ່ເຄີຍໄດ້ ອັນໄດ້ແຕ່ໂທລະສັບຕັ້ງໂຕະ ສະໄໝຕອນເພິ່ນຍັງນ້ອຍ ວ່າເອື້ອຍເອົາໃຫ້ໃຊ້ ໃຊ້ມາແຕ່ຈົນໃຫຍ່ຕອນນີ້ແລ້ວ ກໍປະມານ 10 ປີແລ້ວມັນກໍເພແລ້ວວ່າເນາະ. ແຕ່ວ່າໂທລະສັບ ເລື່ອງໂລກໂຊຊຽວ ເຟສບຸກ ຫຼືວ່າຢູທູບ ຟັງເພງນີ້ບໍ່ມີ ບໍ່ເຄີຍໄດ້ໃຊ້ໄດ້ຈັບວ່າຊັ້ນ. ມື້ນີ້ພີ່ນ້ອງເອີຍເນາະ ບ່າວບຸນສາລະວັນກະໄດ້ຊື້ມາແລ້ວເນາະ ຊື້ມາໃຫ້ນ້ອງເພິ່ນແລ້ວ ແມ່ເພິ່ນໂອນເງິນມາໃຫ້ເມື່ອຄືນນີ້ ບອກວ່າໃຫ້ຊື້ໂທລະສັບໃຫ້ນ້ອງສອນເພິ່ນເດີ ພໍໄດ້ເພິ່ນໄດ້ໃຊ້ສ່ວນຕົວ ຫຼືວ່າລົມສາວເນາະ ສາວທີ່ເພິ່ນແອບມັກ ກໍຄືຖືກປະຕິເສດ ກໍເພາະຍ້ອນວ່າລາວຈົນ ລາວທຸກເນາະ. ແຕ່ກີ້ວ່າກໍມັກລາວຢູ່ ແຕ່ພໍມາຮູ້ວ່າລາວ ຄອບຄົວລາວເປັນແບບນີ້ນະ ຄອບຄົວລາວທີ່ຂາດເຂີນເນາະ ແນວຢູ່ແນວກິນ ຂາດເຂີນເຂົ້ານ້ຳຊຳປາ ທຸກຍາກ ວ່າງ່າຍຊະພີ່ນ້ອງເນາະ. ຜູ້ສາວກໍເລີຍປະຕິເສດຈາກລາວໄປເນາະ. ຟັງແລ້ວກະ ລາວເລົ່າມາກະອີ່ຕົນລາວຢູ່ພີ່ນ້ອງ ນ້ຳຕາເພິ່ນຈະເຄາະລາວນຳພຸ້ນແຫຼະພີ່ນ້ອງເນາະ. ເອົາ ຈັ່ງໃດກະບໍ່ຢາກຊັກຊ້າເສຍເວລາພີ່ນ້ອງເອີຍເນາະ ດຽວບຸນຊິພາພີ່ພານ້ອງໄປຮັບໄປຊົມ ວ່າລາວຊິດີໃຈສ່ຳໃດ ແລ້ວກະອາການຂອງລາວເປັນໄຂ້ເປັນແນວໃດແດ່ເນາະ. ໄປພີ່ນ້ອງເອີຍເນາະ ໄປຮັບໄປຊົມນຳກັນເດີພີ່ນ້ອງເດີ ໄປ. ທາງໜ້າເຮືອນໜ້າຊານລາວກະເປັນຮົ່ມຂາມຕົ້ນບັກໃຫຍ່ພີ່ນ້ອງເອີຍເນາະ ທັງຮົ່ມຂາມຮົ່ມມ່ວງເນາະ. ໜ້າບ້ານນີ້ກະສະອາດສະອ້າງພີ່ນ້ອງເອີຍ ລາວບໍ່ເຄີຍປະປ່ອຍໃຫ້ແຖວເຮືອນແຖວຊານລາວນີ້ຮົກເດ້ເນາະ. ໝູ່ບ້ານຂອງເພິ່ນເອງນີ້ພີ່ນ້ອງເອີຍ ປາດໂທ້ ເຮັດໃຫ້ສະອາດສະອ້າງ ສະບາຍຫູສະບາຍຕາເນາະ. ໄປຊະພີ່ນ້ອງເອີຍ ບໍ່ຫຼາຍຢາຍກັນຫ່າງ ດຽວທາງບຸນກະຊິຂຶ້ນໄປຖາມຂ່າວໆຂອງນ້ອງເພິ່ນແດ່ວ່າເປັນຈັ່ງໃດແດ່ເນາະ. ໄປພີ່ນ້ອງເອີຍ ນ້ອງເພິ່ນກະນັ່ງເຈົ້າຢູ່ພີ່ນ້ອງເນາະ ຕິດຄໍຕິດຄາງ ຕິດຫົວຢູ່ວ່າຊັ້ນ. ໂອ້ຍເນາະ ຫາຄືເຫັນມື້ວານນີ້ກໍຍັງດີໆຢູ່ພີ່ນ້ອງເອີຍ ສົງໄສໄຂ້ມື້ຄືນນີ້ບໍ່ຈັກເນາະ. ໄປພີ່ນ້ອງເອີຍ ດຽວໄປສອບຖາມທາງນ້ອງເພິ່ນກ່ອນວ່າເປັນຈັ່ງໃດແດ່ເນາະ. ອຶບ ໂອ້ ເຮືອນລາວກໍດອກແຕກເບິດແລ້ວພີ່ນ້ອງເອີຍ. ເປັນຈັ່ງໃດນ້ອງ? ສະບາຍດີ. ໂອ້ຍ ສຽງບໍ່ມີລະ ສຽງກໍບໍ່ມີລະຊະພີ່ນ້ອງເອີຍເນາະ. ໂອ້ຍ ໃສ່ເອົາ ຝາກທາງ ລົບກວນທາງບ່າວເຄີຍຫຼ້າແດ່ພີ່ນ້ອງເອີຍເນາະ. ສະບາຍດີເດີເນາະ. ໂອ້ ກໍໄດ້ເນາະ. ສະບາຍດີພີ່ນ້ອງ ສະບາຍດີ. ໂດຍໆເນາະ. ນັ່ງກັນຈັ່ງໃດເດບາດນີ້ພີ່ນ້ອງເອີຍເນາະ. ເອົານັ່ງ ນັ່ງໃກ້ກັນນັ້ນແຫຼະເນາະ. ໂອ້ ແຫຍ່ກັນແທ້ນີ້. ບໍ່ຕິດໄຂ້ບໍ່ຫະ? ນັ່ງລຸ່ມກໍໄດ້ນະເຈົ້ານະ. ຂໍອະນຸຍາດເດີ ສາ ຂໍໄປເອົາຕັ່ງມາກ່ອນ. ເອົາ ໄປ ໄປ. ໂອ້ ໂອ້ ອຶບ ໂອ້ຍ ເອົາ ເອົາເລີຍ. ເປັນໄຂ້ຕິ? ໂດຍ. ເປັນໄດ້ມື້ຄືນນີ້ບໍ່? ໂດຍ. ມັນເປັນ ໄດ້ຕຶກບາດດຽວເລີຍ ຮ້ອນໝົດ ໜັກຫົວ ຄໍກໍເຈັບໝົດ ນີ້ເຈັບ. ຕາກຝົນບໍ່ວານນີ້? ໂດຍ. ເຮັດວຽກຕາກຝົນ? ເຮັດວຽກ ຕາກແດດກ່ອນ ເມືອຕາກຝົນນີ້. ແບບວ່າສະບັດນັ້ນນະເນາະ. ຕາກແດດແຮງໆ ເພາະວ່າອຸນຫະພູມມັນຕັດກັນເດ້ພີ່ນ້ອງເນາະ. ເຮົາຕາກແດດຄືໃຫ້ໄລ່ຂະຍ່ອຍອຸນຫະພູມ 38 ອົງສາ ຍົກຕົວຢ່າງ ຕັດປຸດມາ 20 ອົງສາປະມານນີ້ເນາະ ອາກາດເຢັນເດ້ພີ່ນ້ອງເນາະ. ໂດຍ. ໄປສົ່ງແຮງເພິ່ນນະບໍ່? ໂດຍ. ສົ່ງແຮງທີ່ວ່ານ້ອງແຊບອກວ່າຢູ່ບ້ານໃກ້ເນາະ. ໂດຍ. ທີ່ວ່າແຄມທາງລ້ຽວຊ້າຍເຂົ້າໄປຫັ້ນບໍ່? ໂດຍ. ຝົນຕົກຊ່ວງຄ່ຳໆ ພີ່ນ້ອງເອີຍເນາະ ນ້ອງກໍຕາກຝົນເຮັດໃຫ້ເປັນໄຂ້ບາດນີ້. ເປັນຈັ່ງໃດ ກິນເຂົ້າແລ້ວ ກິນຢາແລ້ວບໍ່? ກິນແລ້ວ ຢາເຂົ້າບໍ່ໄດ້ກິນ ບໍ່ໄດ້ແຊບ. ເອົ້າ. ກິນບໍ່ແຊບໄດ້ແລ້ວ. ມັນບໍ່ກິນເຂົ້າ ບໍ່ກິນຢາລົງກະ ມັນກະກັດກະເພາະເດ້ນ້ອງເອີຍ. ຕາມຈິງເຮົາຕ້ອງກິນເຂົ້າກ່ອນຈັກເລັກຈັກນ້ອຍ ເຮົາຕ້ອງກິນຢາລົງ. ບໍ່ແຊບ ເມັດດຽວຢາກກິນ ບໍ່ແຊບເລີຍ. ຕາຍຊະພີ່ນ້ອງເອີຍເນາະ. ຈັກຄົນໄປຫາກົນມັນວານ ຫຼາຍບໍ່? ຫຼາຍ ແຕ່ວ່າແດດແຮງອີ່ຫຼີ. ມັນແດດແຮງອີ່ຫຼີເນາະ. ເມືອແຕ່ແກ່ກ້ວຍເຂົາກ່ອນ ບັດຕອນແລງນັ້ນແທນ ໄປກົນມັນຢູ່ພຸ້ນອີກ. ບັດແຕ່ເຊົ້າອີກ ແລ້ວກໍກົນມັນເຂົາຂຶ້ນນະ ຊ່ອຍເອົາແຮງກັນ. ແບບວ່າຍົກຕົວຢ່າງນີ້ ຊ່ອຍເອົາແຮງນີ້ ຄືຮ່າງກາຍເຈົ້າບໍ່ໄຫວ ຍົກຕົວຢ່າງເຈົ້າໄປເຮັດວຽກມາຢູ່ໄຮ່ຕົວເອງນີ້ເມື່ອຍແລ້ວເນາະ. ໂດຍ. ບັດມາຮອດນີ້ນະ ເຮົາບໍ່ໄປກໍໄດ້ ເຮົາຮູ້ສຶກໃນຕົວຕົວເອງ ເຮົາເມື່ອຍເຮົາຫຍັງ ເຮົາບໍ່ໄປນີ້ກໍໄດ້ບໍ່ ຫຼືວ່າຈັ່ງໃດ ຕ້ອງໄປບໍ່? ບໍ່ ອັນເປັນໄຂ້ບໍ່ໄປ. ຄັນບໍ່ໄດ້ເປັນ. ແຕ່ມື້ວານນີ້ພໍສູ້ໄດ້ຢູ່ເນາະ. ໂດຍ. ພໍເຮັດໄດ້ຢູ່ກໍໄປເນາະ. ໄດ້ ຍັງວ່າຍັງທົນໄດ້ ມັນບໍ່ໄດ້ເປັນປານໃດ. ແຕ່ວ່າມີຮູ້ສຶກອາການຈະເປັນໄຂ້ຢູ່. ໂດຍ. ແຕ່ວ່າກໍທົນໄດ້ກໍເນາະ ເພິ່ນກໍເລີຍໄປຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ແຫຼະເນາະ ຄືນ້ອງເພິ່ນນີ້ ແບບວ່າຫັກໂຫມຕົວເອງຫຼາຍຫັ້ນນະພີ່ນ້ອງ ໃຊ້ແຮງງານຕົວເອງຫຼາຍໂພດ ເຮັດໃຫ້ຮ່າງກາຍເຈົ້ານີ້ບໍ່ໄຫວບາດນີ້. ໂດຍ. ໃຈເຈົ້ານີ້ສູ້ຢູ່ເນາະ. ໂດຍ. ແຕ່ວ່າຮ່າງກາຍລາວຊິບໍ່ສູ້ນຳແຫຼະພີ່ນ້ອງເອີຍເນາະ ກໍເຮັດໃຫ້ກັບຊ້ຳບໍ່ນຳມາຖືກກັບຝົນອີກບາດນີ້. ໂດຍ. ກະໜ່ຳລົງມາເຮັດໃຫ້ເປັນໄຂ້. ໂດຍ. ເປັນຫຍັງ ເຈັບຫົວບໍ່ຕອນນີ້? ຕຶບໆຢູ່ບໍ່? ເຈັບແຫຼະ. ເຈົ້າກິນຢາຫຍັງ? ຢູ່ຫັ້ນຊື້ແລ້ວ ຢາກັບຢາຕິດ. ຢາພາລານີ້ບໍ່? ໂດຍ. ແກ້ປວດນີ້ບໍ່? ໂດຍ. ໃຜໄປຊື້ໃຫ້? ພໍ່. ພໍ່ໄປຊື້ໃຫ້. ອໍ ເອີ ພີ່ນ້ອງເອີຍເນາະ ເປັນແຕ່ລະເທື່ອນີ້ໜັກດົນບໍ່ຈັ່ງເຊົານີ້? ມື້ອື່ນມັນຊິເຊົາໆນັ້ນ ບັດມື້ໜ້າໄດ້ໄປເຮັດວຽກຕໍ່. ໃຫ້ມັນເຊົາທຳມະດາຊື່ໆກໍໄດ້ນະ ຊິໄປຕໍ່ເຮັດວຽກຍັງບໍ່ແລ້ວ. ໃຫ້ມັນຮ້ອນ ຄືມັນຮ້ອນຫັ້ນແຕ່ມື້ເຊົ້ານີ້ແຫຼະ ແຕ່ວ່າໃຫ້ມັນດີແຕ່ໜັກແຕ່ຫົວນີ້ ຈົນວ່ານອນເລີຍ. ກັບຄໍນີ້ເຈັບ. ຫົວນີ້ໜັກອີ່ຫຼີ ຈົນວ່າຊິລຸກຈົນຍາວບໍ່ໄດ້. ຖືວ່າລາວ ອາການລາວໜັກຢູ່ເດ້ ກ່ຽວກັບກ້າມເນື້ອເນາະ ໝົດກ້າມເນື້ອລາວເຮັດໜັກໆຫຼາຍແລ້ວ ມັນເວລາເປັນໄຂ້ມັນຊິປວດເບິດອັນນີ້. ໂດຍ. ເຮັດວຽກໜັກອີ່ຫຼີເດ້ພີ່ນ້ອງ ນ້ອງສອນເພິ່ນໜັກ ໜັກເລີຍແຫຼະ. ຄືວ່າຖາມນ້ອງແຊເມື່ອວານນີ້ ສວນເຈົ້ານີ້ໄກແຮງບໍ່? ໄກແຫຼະ. ອໍ ສວນ ຍົກຕົວຢ່າງນີ້ 8 ໂມງເຊົ້ານີ້ ອັນຍົກຕົວຢ່າງຕື່ນ 6 ໂມງເຊົ້າເນາະ. ໂດຍ. ຍ່າງ ສົມມຸດວ່າບໍ່ຂີ່ລົດນີ້ ຍ່າງໄປນີ້ 2 ຊົ່ວໂມງແຫຼະ. 2 ຊົ່ວໂມງ. ແຕ່ 2 ຊົ່ວໂມງ ແຕ່ 6 ໂມງໄປພຸ້ນ 8 ໂມງແຫຼະຮອດ. ເວົ້າດຸຍ່າງໄດ້ ຍ່າງຄ່ອຍກໍຄືເກົ່າຫັ້ນແຫຼະ. ພີ່ນ້ອງເອີຍເນາະ ກ້ອງຂ້ອຍນີ້ ຄັນມັນຮ້ອນຊື່ໆ ຍັງໄດ້ຢູ່ ອັນນີ້ມັນໜັກຫົວເລີຍ. ໜັກແຮງ ເວົ້າຮ້ອນຊື່ໆ ຍັງສູ້ໄດ້ຢູ່ ຍັງເຮັດວຽກໄດ້. ນີ້ມັນໜັກຫົວ ເຈັບຄໍ ຍັງຮ້ອນຊື່ໆ ມັນບໍ່ເປັນຫຍັງດອກ ອົດໄດ້. ທາງໄປສວນເຈົ້ານີ້ ກາຍສວນນ້ອງແຊບໍ່? ວ່າແຫຼະ. ບໍ່ໄປທາງດຽວກັນບໍ່? ບໍ່. ໄປຄົນລະທາງ? ໄປຄົນລະທາງ. ຄືວ່າໄກອີ່ຫຼີຈ້ະພີ່ນ້ອງ. ສົມວ່ານ້ອງເພິ່ນເວລາຢາກໄປສວນນີ້ ຕ້ອງໄປຫາເງິນຮັບຈ້າງ ໃສ່ຄ່ານ້ຳມັນ. ໂດຍ. ວ່າຊັ້ນບໍ່ໄປຮັບຈ້າງ ບໍ່ມີເງິນຄ່ານ້ຳມັນ ຕ້ອງໄດ້ຍ່າງເນາະ. ໂດຍ. ຍ່າງນີ້ແຮງກະແຕັກແລ້ວເນາະ. ແຮງແຕັກແລ້ວບັດ ຕອນໄປນີ້ຍັງໄຄຢູ່ເນາະ. ໂດຍ. ບັດໄປເຮັດວຽກມາແລ້ວ ຕອນມາໄດ້ຂີ້ງົວຍ່າງມາເນາະ. ໂດຍ. ບາງເທື່ອກໍໄປນອນພັກຢູ່ນັ້ນເລີຍ. ນອນຢູ່ໄຮ່ເລີຍ. ມັນມີຕູບມີຖຽງນາຢູ່ບໍ່ຢູ່? ບໍ່ມີ ເຮັດຕູບນ້ອຍໆ. ນ້ອຍພໍໄດ້ຊົນຝົນຊົນນອນຍາມຄ່ຳຄືນແລ້ວເນາະ. ໂດຍ. ຫຼືຢ່າງຍາມກົນມັນ ຫຼືວ່າຍາມຫຸດເຂົ້າ ຕ້ອງໄປນອນພຸ້ນບໍ່ ຫຼືວ່າທ່ຽວ? ນອນ ຍາມຫຸດເຂົ້າ. ນອນເຝົ້າເຂົ້າເຝົ້າຫຍັງນະເນາະ. ໂດຍ. ຢ້ານມັນເສຍເນາະ. ໂດຍ. ຫຸດນີ້ຈັກມື້ແລ້ວ ຫຸດນີ້ ຫຼືວ່າຫຸດເຂົ້າ? ຫຸດເຂົ້ານະ. ຜູ້ດຽວສອງຄົນເຮົາພໍຫຸດປະມານທິດໜຶ່ງພຸ້ນລະ. ພໍແຮງລະສອງຄົນ. ບາດນີ້ປູກເດ້ລະ ຕອນປູກເດ້ ປູກຈັກມື້ ຫຼືວ່າໄປຢອດນີ້ ໄປປູກ ໄປສັກເຂົ້າ? ປະມານຈັກເທົ່າໃດ ປະມານ 10 ມື້ລະ. ບໍ່ໄດ້ໄປຫາແຮງເຂົາບໍ່ ຫຼືວ່າຈັ່ງໃດ? ຢາກໄປຫາຢູ່ ຍັງຫຍ້າແດ່ ອັນນີ້ກໍຫຍ້າຫົກແລ້ວດຽວນີ້. ບາດເວລາເຈົ້າໄປຫາແຮງຄົນມານີ້ ເຮົາຕ້ອງມີຫຍັງໃຫ້ເພິ່ນກິນແດ່ເນາະ. ໂດຍ. ໂດຍ. ຖ້າວ່າໄປຫາແຮງເພິ່ນມານີ້ ໃຫ້ເພິ່ນຈ້ຳຈຸຈ້ຳແຈ່ວນະ ມັນກໍບໍ່ຢາກຄືປານໃດເນາະ. ໂດຍ. ໃຫ້ເຂົາກໍຄືກັນນັ້ນໝົດ. ເພາະວ່າເຈົ້າໄປສົ່ງແຮງເພິ່ນເນາະ. ໂດຍ. ຄັນຍາມຮອດຍາມເຈົ້າຊິໄປຫາແຮງເພິ່ນ ເພິ່ນກໍມາສົ່ງນຳຄືນ. ໂດຍ. ຖ້າວ່າບໍ່ໄປນີ້ ເວລາເຮົາຊິໄປຫາເພິ່ນ ເພິ່ນກໍບໍ່ມາເນາະ. ໂດຍ. ຊີ້ແຫຼະພີ່ນ້ອງເນາະ ກໍຖືວ່າແລກປ່ຽນແຮງເຫື່ອແຮງກັນວ່າງ່າຍຊະເນາະ ຖ້າຊິຈ້າງກັນກໍບໍ່ມີເງິນເນາະ. ໂດຍ. ເອົາຊະພີ່ນ້ອງເອີຍເນາະ ເຮັດຈັ່ງໃດ ໄຂ້ໜາວມາແນວນີ້ກໍ ຊຸມເຮົາກໍຢາກໂທຫາຢູ່ພີ່ນ້ອງ ນ້ອງສອນເພິ່ນກໍເປັນຫ່ວງເນາະ ຄືມື້ໃດ FC ຢາກຈະໃຫ້ທາງບ່າວບຸນ ຫຼືວ່າທາງບ່າວເຟີຫຼ້າ ບ່າວຈັນເນາະ ລຸງຈັນນີ້ມາຖ່າຍທຳ ບາງເທື່ອກໍບໍ່ພໍ້ນ້ອງເພິ່ນເນາະ ບາງເທື່ອກໍນ້ອງເພິ່ນໄປໄຮ່ໄປສວນນີ້ແຫຼະເນາະ ກໍຄືນ້ອງເປັນຄົນວຽກງານຫັ້ນແຫຼະພີ່ນ້ອງ ເພິ່ນກໍຊິບໍ່ຢູ່ເຮືອນລ້າໆເນາະ ຊິໂທຫາກໍຍາກເນາະ ບໍ່ມີໂທລະສັບພີ່ນ້ອງເອີຍ. ຈັກປີແລ້ວບໍ່ໄດ້ໃຊ້ໂທລະສັບມານີ້? ດົນແລ້ວ. ເຮົາໃຊ້ແຕ່ເຮົາ 9 ຂວບ. ດຽວນີ້ຈັກປີແລ້ວ? 10 ປີແລ້ວເດ້ 9 ປີ. ຕອນນີ້ຕັ້ງແຕ່ເຈົ້າໃຊ້ໂທລະສັບຕັ້ງແຕ່ 9 ຂວບ 9 ປີ. ໂດຍ. ຕອນນີ້ເຈົ້າ 18 ຊິເຂົ້າ 19 ແລ້ວ. ໂດຍ. ມັນກໍ 10 ປີແລ້ວເນາະ. ໂທລະສັບເອື້ອຍຫາຍ. ລຸ້ນແບບນີ້ບໍ່ໄດ້ເຄີຍໃຊ້ບໍ່? ບໍ່ເຄີຍແຫຼະ. ສຳຜັດແບບນີ້ບໍ່ໄດ້ເຄີຍບໍ່? ບໍ່ເຄີຍ. ໃຊ້ແຕ່ລຸ້ນຕັ້ງໂຕະຕິດໆໆໆນະບໍ່? ແລ້ວກໍຮັລໂຫຼນະບໍ່? ໂດຍ. ໂທເຫັນໜ້ານີ້ນະບໍ່ມີ? ບໍ່ມີ ຟັງເພງ ຟັງວິທະຍຸ ຟັງຢູ່ໃນໂທລະສັບຕັ້ງໂຕະຫັ້ນ. ໂຫຼດເອົາຈາກໝູ່ ໃສ່ຊິມ ໃສ່ແມມ. ແບບວ່າໃສ່ລຸ້ນແມມຫັ້ນນະພີ່ນ້ອງເນາະ ເມມໂມຣີກາດ ໄປໂຫຼດໃນຄອມໃນຫຍັງ ແລ້ວກໍມາສຽບໃສ່ເນາະ. ໂດຍ. ແຕ່ວ່າໂທເຫັນໜ້າບໍ່ມີ ບໍ່ໄດ້ຕອນນັ້ນເນາະ. ບໍ່ໄດ້. ມັນເພບາດນີ້. ໂດຍ ດົນເຕີບແລ້ວເພ. ບໍ່ໄດ້ໄປແປງບໍ່ຊະ? ບໍ່ມີເງິນ ມັນຕົກນ້ຳ. ເອີ ມັນຕົກນ້ຳ. ເວລາຝົນຕົກເມືອແຕ່ໄຮ່ ລືມເລີຍໃສ່ຖົງ. ມົວແຕ່ຍ່າງເອົາຢູ່ພຸ້ນ. ເອົາບັດສາກ ສົມມຸດສາກແບັດ ສາກໃນໂຊລາເຊວນີ້ກໍໄດ້ເນາະ ໂທລະສັບຕັ້ງໂຕະເນາະ. ໄດ້ ໄດ້ ໂທລະສັບນີ້ກໍໄດ້ຄືກັນ ສາກໄຟໂຊລາເຊວ. ເຮັດຈັ່ງໃດສະບາຍເນາະ ຊິໄດ້ໂທລະສັບມາໃຊ້ນຳໝູ່. ນ້ອງຄິດວ່າຖ້າວ່າເກັບນີ້ ຊິຊື້ໂທລະສັບລຸ້ນ 2 ລ້ານ 3 ລ້ານນີ້ ສົມມຸດວ່າໃຫ້ນ້ອງເກັບນີ້ ສ່ຳປະມານຈັກປີ? ຄິດວ່າ ຄິດໃນໃຈຂອງນ້ອງ. ດົນເລີຍວ່າ. ສ່ຳປະມານກະໄດ້ບໍ່ ສັກ 3 ປີ 4 ປີ? ໄດ້ລະ 4 ປີ 5 ປີ. ໃຊ້ປະຢັດເລີຍວ່າ. ຕອນນີ້ເກັບໄດ້ຈັກແສນແລ້ວຕອນນີ້? ຍັງ. ເງິນເກັບໄດ້ຈັກແສນແລ້ວ? ເງິນໃຫ້ 4 ແສນ ຊື້ຢາ 40 ຍັງ 360,000. ຍັງ 360,000 ເງິນໃນເຮືອນຕອນນີ້ຍັງ 360,000 ເນາະ. ໂດຍ. ດີແຕ່ວ່າເງິນທີ່ທາງເອື້ອຍໃຈດີເພິ່ນໃຫ້ ບ່າວບຸນມາໃຫ້ຕອນນັ້ນກໍ 500 ເນາະ. ໂດຍ. ແລ້ວກໍເງິນທາງລຸງຈັນເອົາໃຫ້ກໍ 100,000. ໂດຍ. ເປັນ 400,000 ພໍດີມີເງິນແຄ່ຖົງໄວ້ຊື້ຢານີ້ແຫຼະພີ່ນ້ອງ. ຖ້າວ່າບໍ່ມີເງິນໃຫ້ ຊື້ຢາບັດຍາມບໍ່ສະບາຍເນາະ. ຖ້າວ່າບໍ່ມີເງິນໃຫ້ໃນຕອນນັ້ນກໍບໍ່ມີເງິນໄປຊື້ຢາໃນມື້ນີ້ເນາະ. ໂດຍ. ໂອ້ ຈັ່ງໃດກໍເນາະ ພີ່ນ້ອງເອີຍ ຂອບຄຸນ ຂອບຄຸນຂອບໃຈທາງເອື້ອຍເພິ່ນຫຼາຍໆເນາະ ທາງລຸງຈັນເພິ່ນຫຼາຍໆ ທີ່ເອົາເງິນໃຫ້ນ້ອງເພິ່ນໄວ້ ຖົງແຄເຮືອນໄວ້ ຍາມເຈັບໄຂ້ໄດ້ປ່ວຍກໍພໍໄດ້ຊື້ຢາໄດ້ເດ້ເນາະ. ໂດຍ. ພໍ່ໄປຊື້ນີ້ຍ່າງໄປບໍ່? ຢືມລົດເອື້ອຍຫັ້ນ. ພໍ່ເຈົ້າກໍຂີ່ລົດເປັນບໍ່? ໂດຍ ເປັນ. ໄຄຢູ່ຊະເນາະ. ເປັນໄຂ້ຊ້ຳບາດນີ້ ຈັ່ງໃດເດ້ ຊິມີຢາດີມາໃຫ້ກິນນີ້ເນາະ. ໂດຍ. ສົມມຸດວ່າບຸນຊິເອົາໂທລະສັບໃຫ້ນີ້ ເອົາເຄື່ອງຂອງບຸນໃຫ້ນີ້ ຊິເອົາບໍ່? ນີ້ ຢ້ານເຈົ້າຢາກຊິໃຊ້ຄືກັນ. ໂທລະສັບເຄື່ອງນີ້ເມຍຊື້ໃຫ້ໄດ໋ນີ້ ເຖິງວ່າມັນຊິເກົ່າຊິນ້ອຍ ໂອ້ ພີ່ນ້ອງແພງຄືຫຍັງນີ້ເນາະ. ໃຫ້ເຈົ້າໃຊ້ກ່ອນ. ຮະ? ໂທລະສັບເຈົ້າຊິເອົາເຮັດຫຍັງ? ບໍ່ ອ້າຍຢາກໃຫ້ນ້ອງໃຊ້ຫັ້ນນະ ອ້າຍມີຢູ່ເຄື່ອງໜຶ່ງຖ່າຍຄລິບ ເຄື່ອງນີ້ມັນໃຊ້ແຕ່ ອາດຈະວ່າຈຳເປັນຢູ່ ເຄື່ອງຕົວນີ້ກໍໃຊ້ ເວລາຜູ້ໃຫຍ່ເພິ່ນຫຍັງເພິ່ນໂທມາກໍຮັບຕົວນີ້. ໂດຍ. ແຕ່ວ່າຢາກໃຫ້ນ້ອງ ນ້ອງຊິເອົາບໍ່? ເອົາລະ ຢ້ານເຈົ້າມີໂທລະສັບໃຊ້ ໃຫ້ເຈົ້າ. ອ້າຍບໍ່ໃຫ້ດອກຊະເນາະ. ໂດຍ. ຂອງຫວງຂອງເມຍອ້າຍ. ໂດຍ ຂອງເມຍອ້າຍຄືກັນ. ເມື່ອນີ້ ໂອ້ ເມຍບໍ່ເຫັນໂທລະສັບໄປໃສ ໂອ້ ຂ້ອຍອຸດສ່າຊື້ໃຫ້ ເກັບເງິນອອມ. ໂດຍ. ໂອ້ ເຄື່ອງນີ້ເພິ່ນຊິໄດ້ມານີ້ພີ່ນ້ອງເນາະ ເກັບ. ໂດຍ. ບໍ່ແມ່ນຂອງຂ້ອຍໄດ໋ເນາະ ເມຍກໍໄດ້. ໂດຍ. ຊ່ອຍກັນເກັບອອມເງິນມາ. ອ້າຍບໍ່ໃຫ້ດອກເນາະ. ໂດຍ. ໄວ້ ເມື່ອນີ້ຫູຂາດເດ້ ເມຍບໍ່ເຫັນໂທລະສັບ ເມຍຊື້ໃຫ້. ໂດຍ. ຊ້ຳ ເມຍຕີໄດ້ບໍ່? ເວົ້າຫຍອກເດີ. ໂດຍ. ແຕ່ວ່ານ້ອງເພິ່ນກໍຄຶ່ງນັ່ງຢູ່ເດ້ພີ່ນ້ອງເອີຍ. ເອົ້າ ບໍ່ຢາກລົບກວນນ້ອງເພິ່ນຫຼາຍພີ່ນ້ອງເອີຍເນາະ ດຽວ ເວລານ້ອງເພິ່ນເຈັບມານີ້ ບ່າວບຸນສັງເກດເພິ່ນຊິຫຼີຕາຂ້າງໜຶ່ງ. ແມ່ນ. ແຕ່ວ່າເຄີຍເປັນແບບ ຄືເປັນໄມເກຣນຫັ້ນນະ ແບບມັນຊິຈີດມາ. ເມື່ອກ່ອນບ່າວເພິ່ນກໍກິນກາແຟນະ. ຕື່ນເຊົ້າມາຕ້ອງກິນ ຫຼືວ່າກາງຄືນກໍກິນ ແລ້ວເຮົາຂາດກາແຟແລ້ວມັນຊິເປັນໄມເກຣນ ເຈັບປວດ. ແມ່ນ ມັນຊິດຶງຈີດໆຢູ່ນີ້. ແມ່ນ. ປວດຫົວຂ້າງດຽວ. ບາງເທື່ອກໍເປັນທ້າຍທອຍຊີ້. ເຈັບ. ກິນຢາລົງຈັກເມັດ? ເຂົ້າໃຈຄວາມຮູ້ສຶກນີ້ຢູ່. ຫ້າເມັດ. ເພິ່ນຈັດຢາເປັນຊຸດໃຫ້ເລີຍເນາະ. ເອົາ ກິນເທື່ອລະຫ້າກ່ອນ. ເຊົ້າແລງບໍ່? ໂດຍ. ເຊົ້າທ່ຽງແລງເນາະ ຕອນນີ້ 9 ໂມງ. ໂດຍ. ຈັກໜ້ອຍ 11 12 ໂມງກໍກິນອີກເດີ ຕ້ອງກິນເຂົ້າກ່ອນເດ້. ມີຫຍັງອາຫານກິນຕອນນີ້ ກັບເຂົ້າມີບໍ່? ໂອເຄ ດຽວບຸນຊິໄປຊື້ກັບເຂົ້າມາໃຫ້ກໍໄດ້ເດີ. ໂດຍ. ເປັນພວກຊີ້ນແຫ້ງ ຫຼືວ່າເປັນລາບຫຍັງ. ຄວາມຄິດຂອງຄຸນມື້ນີ້ພີ່ນ້ອງເອີຍເນາະ ຄິດໄວ້ຕັ້ງແຕ່ເມື່ອຄືນນີ້ວ່າ ເອົາ ດຽວຈັ່ງວ່າກັນພີ່ນ້ອງ ເມາະ ເອົາຕົວນີ້ໃຫ້ນ້ອງເພິ່ນກ່ອນເນາະ ແລ້ວຈັ່ງຕໍ່ເນື່ອງຕໍ່ຄຳກັນໄດ້ເນາະ. ລຳໂພງບໍ່? ລຳໂພງ ເຫັນເຈົ້າເຫງົາ ຊື້ລຳໂພງມາໃຫ້. ໂດຍ. ເຮັດຈັ່ງໃດຈຶ່ງຟັງໄດ້ບາດ? ຟັງ ມັນຕ້ອງເຊື່ອມໃສ່ໂທລະສັບເດ້ນີ້. ໃສ່ບລູທູດ. ໃສ່ບລູທູດ ສຽບບລູທູດໃສ່. ໂດຍ. ມັນບໍ່ມີບລູທູດເດ້ບາດນີ້. ບໍ່ມີບລູທູດເດ້ຊັ້ນ. ໃຊ້ແມັມນີ້. ໃຊ້ແມັມເອົາ. ມີແມັມຢູ່ບໍ່? ຊື້ເອົາ. ຊື້ເອົາ. ມັນບໍ່ແພງບໍ່ແມັມ? 20 ພັນ. 20 ພັນ ແລ້ວກໍໃຫ້ເພິ່ນໂຫຼດໃຫ້ ແລ້ວກໍຟັງ. ໂດຍ. ໂອ້ຍ ບັດນີ້ລະຊິໄດ້ຟັງເພງນຳໝູ່ເນາະ. ໂດຍ. ຕ້ອງຊື້ກໍຢ່າແມັມນະ. ໂດຍ. ຊື້ກໍຢ່າເດີ. ເອົາ ຂອບໃຈ ຂອບໃຈ ຂອບໃຈອ້າຍ. ເປັນຈັ່ງໃດ? ມັນແມ່ນຫຍັງນີ້ກໍຂອບໃຈ ເບິ່ງກ່ອນ. ມັນຄືຄູ່ຊື່ຈັກ ບໍ່ແມ່ນ ເຂົາບໍ່ໄດ້ແກະແນວນັ້ນ ເບິ່ງ ນີ້ດຶງຂຶ້ນແລ້ວນີ້ ນີ້ກໍອອກແລ້ວ. ໃສ່ລະຫູດແກະບໍ່ເປັນຊ້ຳພີ່ນ້ອງເອີຍ. ໂອ້ ສັ່ນແທ້ນີ້. ໂອ້ ມືລະສັ່ນນີ້ເລີຍນະ. ຄືສັ່ນແຮງແທ້ນ້ອງສອນ. ສັ່ນ ບໍ່ເຄີຍຈັບ. ບໍ່ເຄີຍຈັບ. ຂອບໃຈ ຂອບໃຈ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຂອບໃຈ ຂອບໃຈ. ດີໃຈ ດີໃຈ. ໂອ້ຍ ຂອບໃຈຫຼາຍ ໆ. ໂດຍ ໂດຍ ໂດຍ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໂອ້ ຂອບອົກຂອບໃຈທາງຜູ້ໃຫຍ່ເພິ່ນເນາະ. ເຮົາກໍມີແຕ່ເປັນກະບອກສຽງໃຫ້ອີກບາດໜຶ່ງເນາະ ນ້ອງສອນເນາະ. ຊີ້ແຫຼະ ຜົນງານຂອງຄົນຂະຫຍັນແຫຼະ. ແມ່ນ ຄົນສູ້ຊີວິດເນາະ. ແມ່ນ. ເຮັດໂຕແບບນີ້ອີກຕໍ່ໄປຕະຫຼອດໄປເດີນ້ອງຊອນເດີ ບໍ່ໄດ້ຂໍຫຍັງນຳຫຼາຍໄດ໋ນີ້. ເປັນຫຍັງນ້ອງຈຶ່ງໄດ້ໂທລະສັບ? ຮູ້ບໍ່ເປັນຫຍັງເຈົ້າຈຶ່ງໄດ້ໂທລະສັບ? ເປີດຄືກັນເດວ່າພຸ້ນ ຍັງສັ່ນຢູ່ພີ່ນ້ອງ. ໂອ້ຍ ບໍ່ສັ່ນກໍຢ່າ ພໍ ຢຸດ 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 ຢຸດ. ໂອ້ ຍັງສັ່ນຢູ່ ລະສັ່ນຫິວເຂົ້າບໍ່ຈັກເນາະ ມີແຕ່ວ່າລາວດີໃຈ ສັ່ນໄຂ້ບໍ່ຈັກ. ອໍ ຄີງກໍຮ້ອນ ຫົວໃຈກໍເຕັ້ນຕຶກໆໆຢູ່ພີ່ນ້ອງເອີຍ. ເຊົ້າຂຶ້ນມາເບິ່ງຄີງມັນຮ້ອນເດ້ໜ້ອຍ. ນີ້ກໍຄືໂທລະສັບເນາະ ຂອງນ້ອງ. ໂດຍ ມື້ຄືນນີ້ ມື້ວານນ້າບ່າວກັບທັງອ້າຍບຸນນີ້ກໍບໍ່ໄດ້ຈັກອີ່ຫຍັງດອກ. ໂດຍ. ວ່າເພິ່ນເຈົ້າຊິມີໂທລະສັບໃນມື້ນີ້. ໂດຍ. ເພິ່ນກໍໄປນອນມື້ຄືນນີ້ເນາະ ໃກ້ຊິປະມານ 9 ໂມງ ຫຼື 10 ໂມງແຫຼະພີ່ນ້ອງເນາະ. ທາງແມ່ເພິ່ນກໍສົ່ງເງິນມາ. ໂດຍ. ແລ້ວກໍຝາກຂໍ້ຄວາມສຽງມາໃຫ້ບ່າວບຸນວ່າ ຝາກຊື້ໂທລະສັບໃຫ້ນ້ອງສອນແດ່ເດີ. ໂດຍ. ແມ່ອີ່ຕົນລາວ ແມ່ຢາກໃຫ້ລາວມີຄືໝູ່. ໂດຍ. ຢາກໃຫ້ມີໂທລະສັບລົມສາວ. ໂດຍ. ເນາະ. ໂດຍ. ຜູ້ສາວເຈົ້າທີ່ຈະລົມລາວມີໂທລະສັບບໍ່? ມີກັນບໍ່? ບໍ່ມີຜູ້ສາວແລ້ວ. ບໍ່ມີແລ້ວບໍ່ບາດນີ້? ຜູ້ນັ້ນເຂົາບໍ່ເອົາແລ້ວເນາະ. ເອົາ. ເຂົາບໍ່ມັກນະ. ເຂົາບໍ່ມັກ. ຄືວ່າເຈົ້າກໍຕັດໃຈເລີຍບໍ່? ໂດຍ. ດີແລ້ວເນາະ ບໍ່ຕ້ອງໄຂວ່ຄວ້າຫາປານນັ້ນກໍໄດ້ເນາະ. ໂດຍ. ຂໍພຽງແຕ່ນ້ອງຢຸດຕິໃນຄວາມດີ ແລ້ວກະເຊື່ອໝັ້ນໃນຄວາມຂະຫຍັນຂອງໂຕນ້ອງເອງເນາະ. ໂດຍ. ສັກມື້ເນາະ ນ້ອງກໍຊິພໍ້ຄົນດີຫັ້ນແຫຼະ. ໂດຍ. ໂດຍ. ເພາະວ່ານ້ອງເປັນຄົນບໍ່ກິນບໍ່ຫຼິ້ນເນາະ. ໂດຍ. ເປັນຄົນເອົາວຽກເອົາງານ ຈັກມື້ອ້າຍເຊື່ອວ່ານ້ອງຊິພໍ້. ໂດຍ. ຜູ້ຍິງກະເຂົາບໍ່ແມ່ນຊິວ່າເຂົາບໍ່ຫາ ເຂົາກໍຫາຄືກັນ. ໂດຍ. ເຂົາຫາຄົນດີ. ໂດຍ. ເຂົາຫາຄົນດຸ. ໂດຍ. ເຂົາຫາຄົນທີ່ຈະພ້ອມຈະດູແລເຂົາໄດ້ບໍ່. ໂດຍ. ແບບນີ້ເຂົາກໍມີຫຼາຍຜູ້ຍິງເນາະ. ໂດຍ. ບໍ່ແມ່ນວ່າເຫັນຜູ້ຊາຍຫຼໍ່ຫຍັງເຂົາກໍຊິມັກຫຍັງ ບໍ່ແມ່ນ ເຂົາກໍເລືອກຄົນທີ່ພ້ອມຈະດູແລເຂົາບໍ່. ໂດຍ. ໂດຍ. ຕັ້ງແຕ່ເຮັດຄວາມດີທີ່ນ້ອງເຮັດຊຸມື້ແຫຼະ ແຕ່ວ່າກໍຢ່າຫັກໂຫມຕົວເອງຫຼາຍເນາະ. ແລ້ວກໍໂທລະສັບເຄື່ອງນີ້ແຫຼະເນາະ ແມ່ເພິ່ນເຫັນໃນຄວາມດີຂອງນ້ອງ. ໂດຍ. ແລ້ວກໍໃນຄວາມດຸໝັ່ນຂອງນ້ອງ. ໂດຍ. ເພິ່ນກໍເລີຍຊ່ອຍໂທລະສັບເຄື່ອງໜຶ່ງ. ໂດຍ. ຊື້ໃຫ້ເປັນຂອງເຈົ້າ. ໂດຍ. ເອງເລີຍເດີ. ໂດຍ. ແມ່ເພິ່ນກໍບໍ່ໄດ້ອອກຊື່ບອກຊື່ສຽງລຽງນາມດອກເນາະ. ໂດຍ. ກໍມີແຕ່ວ່າເປັນແມ່ໃຈບຸນແມ່ໃຈດີຢູ່ຝັ່ງໄທ. ໂດຍ. ແມ່ຄົນດຽວກັນທີ່ຊ່ອຍຫຼັງຄາປະຕູ 7 ປີເນາະ ແລ້ວກໍເປັນເສົາເຮືອນຂອງປະຕູ 7 ປີ ແມ່ຄົນດຽວກັນພີ່ນ້ອງເນາະ. ໂດຍ. ເຈົ້າຮູ້ຈັກປະຕູ 7 ປີຢູ່ເດີ ປະຕູອາລຽກບໍ່? ອາລຽກ ອາລຽກ ບ້ານສະກີ. ຮູ້ຈັກ. ຮູ້ຈັກ ເພາະລາວກໍບໍ່ໄດ້ຄ່ອຍໄປທາງໃດດອກພີ່ນ້ອງ ຖ້າວ່າລາວມີໂທລະສັບລາວກໍຊິຮູ້ຢູ່ເນາະ. ໂດຍ. ເພາະວ່າທາງປະຕູເພິ່ນກໍ ທາງເຮົາທີມງານເຮົາກໍຊ່ອຍເຫຼືອປຸກເຮືອນປຸກຊານໃຫ້ເພິ່ນຢູ່. ໂດຍ. ເບິ່ງ ໄປ ເດ້ ເຄື່ອງເປີດແລ້ວເດນີ້ພີ່ນ້ອງ ແຕ່ວ່າຍັງບໍ່ໄດ້ເຊື່ອມໄວຟາຍ ສະໝັກເນັດ ຊິມນີ້ລົງທະບຽນຮຽບຮ້ອຍແລ້ວເນາະ. ແລ້ວກໍເຟສບຸກນີ້ບ່າວບຸນສະໝັກໃຫ້ແລ້ວ. ໂດຍ. ພຽງແຕ່ວ່າດຽວບ່າວບຸນຊິເຕີມເງິນໃຫ້ ແລ້ວກໍສະໝັກເນັດ. ໂດຍ. ແລ້ວກໍ ເນັດບໍ່ໄດ້ແຮງບໍ່? ບໍ່ມີເນັດ ບໍ່ມີເງິນນີ້ ບໍ່ມີເງິນເນັດ. ໂດຍ. ດຽວບ່າວບຸນຊິເຕີມເງິນໃຫ້. ໂດຍ. ເດີ. ໂດຍ. ຕອນນີ້ບໍ່ມີເງິນເນັດເລີຍເດ້. ໂອ້ ໃສລອງເລື່ອນເບິ່ງບາດນີ້ ເຟສບຸກບ່າວບຸນຕັ້ງໃຫ້ແລ້ວນີ້. ຊື່ເຟສບຸກຂອງນ້ອງສອນກໍຄື ນ້ອງສອນຄົນຂະຫຍັນ ພີ່ນ້ອງ ເປັນພາສາໄທເດີ ນ້ອງສອນຄົນຂະຫຍັນ. ຮັບຮອງວ່າຫຼັງຈາກເປີດເຟສບຸກນີ້ໄປເນາະ ຂໍໃຫ້ພີ່ນ້ອງ FC ເຈົ້າຫັ້ນນະ ທີ່ເປັນຮັກແພງເຈົ້າຫັ້ນນະ. ໂດຍ. ເພິ່ນສົ່ງຂໍ້ຄວາມເປັນໝູ່ມາຫຼາຍແນ່ນອນ. ຢ່າລືມຮັບເພິ່ນເດີ. ໂດຍ. ຮັບເປັນຢູ່ບໍ່ນີ້? ບໍ່ ອັນນີ້ນີ້ເພິ່ນເອີ້ນວ່າຫຍັງນີ້? ບໍ່ຮູ້. ອັນນີ້ເພີ່ມ ສົມມຸດວ່າເຈົ້າເຫັນຜູ້ສາວເນາະນີ້ ເຫັນບ່າວບຸນ ຫຼືວ່າເຫັນບ່າວເຂີຍຫຼ້ານີ້ ກົດເຂົ້າໄປນີ້ ຂໍເປັນໝູ່ໃນເຟສນີ້. ໂດຍ. ກົດຕົວນີ້. ໂດຍ. ຕົວນີ້ລົບ ຕົວນີ້. ໂດຍ. ເດີ. ດຽວຈັກໜ່ອຍ ຄລິບໜ້າ ດຽວບຸນຊິ ມາສອນລາວອີກເທື່ອໜຶ່ງກໍໄດ້ພີ່ນ້ອງ ເພາະວ່າຊິໂອນເງິນໃຫ້ລາວ ບັດໂທລະສັບຖ່າຍຄລິບຢູ່ເນາະ ມັນຕ້ອງໃຊ້ເນັດພີ່ນ້ອງເນາະ. ເອົາ ອັນນີ້ຖືໄວ້ກ່ອນເນາະ. ໂດຍ. ຖືໄວ້ກ່ອນ ຖືຕົວນີ້ກ່ອນເນາະ ລາວບຸດຊິບອກ. ແລ້ວກໍອັນນີ້ເປັນສາຍສາກແບັດເດີ. ໂດຍ. ມາພ້ອມເນາະ. ຊັ້ນໃຫ້ທາງບ່າວບຸນ ລະວັນເພິ່ນແນະນຳນ້ອງເພິ່ນກໍແລ້ວກັນເນາະ. ອັນນີ້ເປັນສຽບ ກຳລັງມາດົນນານແບັດເນາະ ຕະຄິວກິນຄາເລີຍເນາະ. ອັນນີ້ເປັນບ່ອນຖອດຊິມ. ໂດຍ. ເນາະ ມັນຈະມີຊິມຢູ່ໃນນີ້ ຮູນີ້ ຖອດເກັບໄວ້ດີເດ້ໂຕນີ້ເດີ. ໂດຍ. ຈຳເປັນຢູ່ເດ້ໂຕນີ້ກໍໄດ້ເນາະ ເກັບໄວ້ດີ ຢ່າມັນເຫ່ຍ. ທາງບ່າວເພິ່ນກໍຊິຂໍຕົວລ່ຳລາກ່ອນ. ໄປແລ້ວບໍ່? ໂດຍ. ເອົາ ສະບາຍດີ ສະບາຍດີ ບ່າວເຄີຍຫຼ້າເນາະ ນັ່ງ ສະບາຍດີ ຕະຄິວກິນເດ້ເນາະ. ຂໍລະເບີດກ່ອນ. ໂອ້ ພີ່ນ້ອງເນາະ ທາງບ່າວເຄີຍຫຼ້າເພິ່ນໄປ ໂດຍ ນັ່ງໂດ ນັ່ງລົມ ສະບາຍດີເດີ. ໂດຍ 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 ດຽວໃຫ້ທາງນ້ອງເພິ່ນຂອບຄຸນທາງຜູ້ໃຫຍ່ເພິ່ນກ່ອນ ພີ່ນ້ອງເອີຍເນາະ. ໃຊ່ລະພີ່ນ້ອງເນາະ ເຫັນເຮົາຢູ່ບໍ່ພີ່ນ້ອງເອີຍເນາະ? ເຫັນກັນຢູ່ບໍ່? ບໍ່ມີຕາກ້ອງພີ່ນ້ອງເອີຍເນາະ. ແລ້ວກະອັນນີ້ເນາະ ຫູຟັງ. ໂດຍ. ສະເບົາເນາະ ສຽບຟັງເພງ. ໂດຍ. ເດີ. ໂດຍ. ນີ້ ເອົາແລ້ວບາດນີ້ເນາະ ນ້ອງເພິ່ນໄດ້ຟັງເພງວ່າບຸນອອກມາຫາແນວຫ້ອງ ບ່າວສອນ ບ່າວສອນ ບໍ່ໄດ້ຍິນແລ້ວບາດນີ້. ໂດຍ. ອັນນີ້ເວລາອ້າຍແນະນຳເດີ ເວລານອນ. ໂດຍ. ນອນຟັງເພງແນວນີ້ ບໍ່ໃຫ້ສຽບ. ໂດຍ. ແລ້ວກໍນອນ. ໂດຍ. ເພາະວ່າຫຍັງ ເວລາເຮົານອນຫຼັບໄປເລີຍນີ້ ຫູມັນອື້ ຫູເຮົາຊິທຳງານໜັກ. ໂດຍ. ເນາະ ປະສາດເຮົາຊິທຳງານໜັກເດີ. ໂດຍ. ບໍ່ແນະນຳເດີໂຕນີ້ເດີ. ໂດຍ. ຟັງໃສ່ນີ້ ນີ້ ແລ້ວກໍນອນເລີຍ. ໂດຍ. ຢາກຍາມນອນກໍຟັງເພງໃສ່ນີ້ເດີ. ໂດຍ. ພີ່ນ້ອງເອີຍ ເອົາ ເກັບໄວ້ກ່ອນໂຕນີ້ເນາະ. ໂດຍ. ເບິດແລ້ວບໍ່ ຂອງແຖມເບິດແລ້ວ ຂອງແຖມມີສ່ຳນີ້ເດີ. ເອົາ ເກັບໄວ້ເນາະ. ໂດຍ. ດຽວເພິ່ນຂໍອະນຸຍາດເບິ່ງກ້ອງຈັກໜ່ອຍກ່ອນພີ່ນ້ອງເອີຍ. ເອົາ ສາມີແຕ່ເທົ່ານີ້ແຫຼະເນາະ ບຸນກະຊິຝາກໃຫ້ທາງນ້ອງສອນເດີ. ໂດຍ. ຕັ້ງມົກຕັ້ງໃຈເນາະ ຂອບບຸນຂອບຄຸນ ຂອບມົກຂອບໃຈທາງແມ່ໃຈດີ ແມ່ໃຈບຸນເພິ່ນຢູ່ຝັ່ງໄທເດີ. ໂດຍ. ທີ່ເພິ່ນໄດ້ຊ່ວຍເຫຼືອ. ໂດຍ. ໂທລະສັບເຈົ້າເຄື່ອງນີ້ເດີ. ໂດຍ. ຈັ່ງໃດກໍຂອບບຸນຂອບຄຸນ ຂອບມົກຂອບໃຈເພິ່ນເດີ. ໂດຍ. ຂອບໃຈແມ່ໃຈດີເດີ ທີ່ມາຊ່ວຍເຫຼືອ ຂອບມົກຂອບໃຈເຈົ້າ ທີ່ມາຊ່ວຍເຫຼືອຂ້ອຍ ຂໍໃຫ້ລູກ ຂໍໃຫ້ໂຊກດີເດີ. ຂໍໃຫ້ແມ່ຢູ່ດີມີແຮງ. ຂໍໃຫ້ແມ່ຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເນາະ. ຂໍໃຫ້ມີສິ່ງດີໆເຂົ້າມາໃນຊີວິດ. ຂອບໃຈຫຼາຍໆເດີ ເອື້ອຍໃຈດີ. ໂດຍ. ເອົາ ເກັບໄວ້ເນາະ ເຄື່ອງ ໂດຍ ໂທລະສັບນີ້ເປັນຂອງເຈົ້າ. ໂດຍ. ເນາະ ໃຫ້ເຈົ້າເກັບໄວ້ດີໆເດີ. ໂດຍ. ເມື່ອຕົກນ້ຳຕົກໃນຄືເກົ່າແຫຼະເນາະ. ບໍ່ ນັ້ນ ຝົນຕົກກໍໃສ່ຖົງໄວ້. ມັນເພແລ້ວເຫັນ ນ້ຳມັນນີ້ ມັນຖືກນ້ຳ ຖືກນ້ຳ ແຕ່ວ່າຍັງກົດໄດ້ຢູ່ ໜ້າໂຕໂທລະສັບນັ້ນນະ. ເອົາ ໄປຊະເນາະ ດຽວຄລິບໜ້າດຽວບຸນຊິມາແນະນຳການໃຊ້ໂທລະສັບໃຫ້ນ້ອງເພິ່ນ ແລ້ວກໍຊິໄປຫາຊື້ກັບເຂົ້າກັບນ້ຳມາໃຫ້ນ້ອງເພິ່ນກ່ອນ ນ້ອງເພິ່ນບໍ່ສະບາຍ. ໂອ້ ຄິດວ່າມື້ນີ້ເນາະ ຫຼັງຈາກມອບໂທລະສັບໃຫ້ນ້ອງເພິ່ນແລ້ວ ວ່າຊິພານ້ອງເພິ່ນນີ້ໄປຫາທາງຄອບຄົວນ້ອງນາງນ້ອຍ ເພື່ອໄປຍ້າຍກະຕູບ ໄປຍົກຍ້າຍກະຕູບ ຊິປຸກກະຕູບໃຫ້ນ້ອງໃໝ່ ນ້ອງນາງນ້ອຍເພິ່ນໃໝ່ ເພື່ອຊິມ້າງເຮືອນໃຫ້ກັບຄອບຄົວເພິ່ນ. ແຕ່ວ່າມື້ນີ້ນ້ອງສອນເພິ່ນບໍ່ສະບາຍ ກໍເລີຍໃຫ້ນ້ອງເພິ່ນພັກຜ່ອນກ່ອນເນາະ. ທີ່ວ່າຊິພານ້ອງໄປເຮັດກະຕູບຊອຍບາດ ຢູ່ບ້ານສະກີໃຫຍ່. ເຮັດກະຕູບ. ເພາະວ່າບ່າວບຸນຊິປຸກເຮືອນນີ້ ສ້າງເຮືອນໃຫ້ຄອບຄົວໜຶ່ງ. ໂດຍ. ຊິປຸກຕູ້ໃຫ້ເພິ່ນຢູ່ກ່ອນ ຫຼັງຈາກເຮົາຊິມ້າງເຮືອນຫັ້ນນະເນາະ. ໂດຍ. ເພື່ອເຮົາຊິເຮັດເຮືອນແລ້ວໃຫ້ເພິ່ນນອນກະຕູບກ່ອນ. ຄິດ ໂດຍ ບ່າວບຸນນະ ຄິດວ່າຊິພານ້ອງໄປເປີດຫູເປີດຕາ ແລ້ວກໍໄປຊ່ອຍວຽກຊ່ອຍງານນຳແດ່ໜ້ອຍໜຶ່ງ. ໂດຍ. ບັດນີ້ນ້ອງໄຂ້ກໍບໍ່ເປັນຫຍັງ ມື້ໜ້າກໍໄດ້ໃຫ້ນ້ອງເຊົາກ່ອນເນາະ. ໂດຍ. ຫຼືວ່າດຽວບຸນຊິໄປປຶກສາທາງຄອບຄົວເພິ່ນກ່ອນ ເພິ່ນຊິມ້າງຫຼືບໍ່ເນາະ. ໄປຊະເນາະ ສຳລັບຄລິບນີ້ລາກ່ອນເນາະ. ໂດຍ. ຈັ່ງໃດກໍຂອບຄຸນ ຂອບຄຸນ ຂອບຄຸນ ຂອບຄຸນຂອບໃຈເດີເນາະ ທາງແມ່ໃຈບຸນແມ່ໃຈດີຢູ່ທາງຝັ່ງໄທ ທີ່ໃຫ້ທາງບ່າວບຸນມາເປັນສະພານບຸນໃຫ້ເນາະ. ແລ້ວກໍຂໍໃຫ້ແມ່ເດີເນາະ ຜົນບຸນທີ່ແມ່ຊ່ວຍເຫຼືອມາທາງບ່າວສອນ ຫຼືວ່າທາງນ້ອງສອນເພິ່ນນີ້ ກໍຂໍໃຫ້ຜົນບຸນທີ່ແມ່ຊ່ວຍມາກັບຄືນຫາທາງແມ່ ແລ້ວກໍຄອບຄົວຂອງແມ່ ໃຫ້ຈົ່ງຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຂໍໃຫ້ພະຄຸ້ມຄອງບຸນຮັກສາເນາະ ຫ່າງໄກຈາກໂລກໄພໄຂ້ເຈັບເດີແມ່ເດີເນາະ. ແລ້ວກະ FC ເບິດທຸກທ່ານ ຮັບຮອງບ່າວບຸນເຊື່ອວ່າ FC ເບິດທຸກທ່ານຄົງຈະດີໃຈກັບນ້ອງສອນເພິ່ນຫຼາຍໆ ທີ່ວ່ານ້ອງສອນເພິ່ນໄດ້ຮັບໂທລະສັບໃໝ່ໆ ງາມໆ ໃນມື້ນີ້ເນາະ ເປັນມື້ດີມື້ງາມ ໂຊກຫຼົ່ນທັບແຕ່ເຊົ້າເລີຍພີ່ນ້ອງເອີຍເນາະ. ບາດນີ້ຊິຫາຍໄຂ້ແລ້ວແຫຼະບາດນີ້ເນາະ. ໂດຍ ເອົາ ສະຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳລວຍ ພົບພໍ້ກັນຄລິບໜ້າເນາະ. ສະບາຍດີເດີ ສະບາຍດີ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບາຍບາຍເນາະ. ໄປຊະພີ່ນ້ອງເອີຍເນາະ.